ປາຄໍ່ໂຕໜຶ່ງ ກະປູແລ້ວກໍຂຽດ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ພໍ້ກັບບ່າວແນມຄືເກົ່າພີ່ນ້ອງ ທາງຊ່ອງແນມກະຕ່າຍແຊນແນວ. ເອົາ ສຳລັບຄລິບນີ້ກໍຊິອອກຫາການນະພີ່ນ້ອງນະ ການກົບການຂຽດພີ່ນ້ອງເອີຍ ຫາການກະປູ ຕາມຫ້ວຍຕາມຮ່ອງນ້ອຍໆນະພີ່ນ້ອງນະ. ເບິ່ງໄປຊົມນຳກັນນະພີ່ນ້ອງ ວ່າເຮົາຊິໝານກະປູກັບຂຽດຫຼືບໍ່ນະ. ເປົ້າໝາຍຫຼັກຂອງເຮົາກໍຄືກະປູຫັ້ນແຫຼະນະ ປູຫີນພີ່ນ້ອງ. ເອົາ ໄປເບິ່ງຢູ່ຮ່ອງຢູ່ຫ້ວຍເລີຍນະພີ່ນ້ອງນະ ຊິໝານໂຕກະປູຂຽດຫຼືບໍ່ ຫາຢູ່ຫາກິນຕາມຊີວິດຂອງຄົນເຜົ່າດອຍນະພີ່ນ້ອງນະ. ຊົມນຳກັນເລີຍພີ່ນ້ອງເອີຍ. ກຳລັງຍ່າງໄປນະ ດ້ວຍໄລຍະທາງປະມານ 2 ກິໂລແມັດນີ້ແຫຼະ ຍ່າງໄປຕາມສວນຂອງພີ່ນ້ອງທາງບ້ານ. ມືດຄ່ຳກໍຍັງບໍ່ທັນໄດ້ຫຼັບໄດ້ນອນນະພີ່ນ້ອງ. ຊີວິດຄົນຫາເຊົ້າກິນຄ່ຳນະພີ່ນ້ອງນະ ຕ້ອງດີ້ນລົນຕ້ອງຊອກຫາ ຈັ່ງຊິໄດ້ກິນ ຫາມື້ນີ້ກິນມື້ອື່ນພີ່ນ້ອງ ຫາມື້ອື່ນກິນຕອນແລງ. ຕອນນີ້ເຮົາກໍມາຮອດຫ້ວຍແລ້ວພີ່ນ້ອງ ກຳລັງຍ່າງຂຶ້ນໄປເທິງ. ຕອນນີ້ເຮົາກໍໄດ້ສອງສາມໂຕພີ່ນ້ອງເອີຍ ນີ້ແຍງ ກິໂລນະພີ່ນ້ອງ ກະປູ ແລ້ວກະປາຄໍ່ ໃສ່ກິໂລ ກະຊິຍ່າງຕໍ່ໄປພີ່ນ້ອງ ນຳໜ້າ ໄປກ່ອນ ລຸ້ນຊົມກັນວ່າຊິໄດ້ຫຼາຍສ່ຳໃດນະພີ່ນ້ອງນະ. ນຳຫຼັງ ຖືກ້ອງໄປນຳ. ນີ້ນ້ອງຊາຍເພິ່ນໄດ້ຍິງ ລູກປາຄໍ່ນະພີ່ນ້ອງນະ ປາກັງ ປາກັງ ແມ່ນ ເຫັນເຮົາກໍວ່າ ກັງໜ້ອຍ ປາຄໍ່ໂຕໜຶ່ງ ກະປູ ແລ້ວກໍຂຽດ. ນ້ອງຊາຍເພິ່ນກຳລັງງົມຫາຂຽດນະພີ່ນ້ອງນະ ເພາະວ່າຂຽດມັນຕົດລົງນ້ຳແລ້ວ ຫາບໍ່ພໍ້ນະພີ່ນ້ອງ ຈັກມັນໄປທາງໃດນະ. ກຳລັງງົມຫາ ຊິໄດ້ຢູ່ບໍ່ຂຽດໂຕນັ້ນນະ ມັນໄປແລ້ວນະ ມັນໄປແລ້ວ ມັນບໍ່ໄດ້ດອກ ໄປຫາໝ່ອງໃໝ່ອີກ. ນີ້ນ້ອງຊາຍເພິ່ນໄດ້ຂຽດແລ້ວ ໝານແທ້ໆ ນ້ອງຊາຍເພິ່ນ ຈັກໂຕລະ ໂອ້ ສອງໂຕ ໃສ່ລົງໄປ ປາດໂທ້ ມີແຕ່ແນວແຊບໆເດ້ ຂຽດນີ້ ຂຽດແຊບເດ້ ໄດ້ແລ້ວ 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 ເລີ່ມໝານແລ້ວ ໄປກັນຕໍ່ ເຮົາໄປກັນຕໍ່. ຽດຢູ່ໃນຮູຫັ້ນພີ່ນ້ອງ. ເບິ່ງ ບ່າວແນມຊິຈັບເບິ່ງ ເຫັນບໍ່ພີ່ນ້ອງ? ເອົາ ເບິ່ງໃກ້ໆນະ ເບິ່ງໃກ້ໆນະ. ໂອ້ ບໍ່ແຈ້ງເນາະ. ເດ້ ບ່າວແນມຊິຈັບເບິ່ງ ຫັ້ນ ຫັ້ນແຫຼະ ເຫັນບໍ່? ຈັບກ່ອນ. ພໍ້ອີກແລ້ວພີ່ນ້ອງ ພໍ້ອີກແລ້ວ. ໂຕໜຶ່ງນັ້ນ ໂຕໜຶ່ງ. ຊິຈັບຄ່ອຍໆ ເດ້ ເຫັນບໍ່? ວ້າ ຂຽດໂຕນີ້ແຊບເດີ ບໍ່ແມ່ນຂຽດນານະພີ່ນ້ອງ. ມັບ ນີ້ ໃຫຍ່ເຕີບພີ່ນ້ອງ. ໂອ້ ໝານໆໆໆ ໄດ້ແລ້ວ ໄດ້ແລ້ວ. ຕໍ່ໄປ ຕໍ່ໄປ ຕໍ່. ເຫັນບໍ່? ເລີ່ມໝານແລ້ວພີ່ນ້ອງເອີຍ. ຕອນນີ້ກໍໄດ້ຫຼາຍເຕີບແລ້ວພີ່ນ້ອງ ໄດ້ປະມານ 10 ໂຕແລ້ວ 10 ກວ່າໂຕແລ້ວພີ່ນ້ອງ. ນີ້ ອັນນີ້ຄືສາຍແຍງ ເກືອບຊິເຄິ່ງແຍງແລ້ວເດ້ພີ່ນ້ອງ. ຂຽດກັບກະປູນີ້ຫັ້ນ ຫຼາຍເຕີບ. ໄປກັນຕໍ່ ໄປຈົນສຸດພຸ້ນແຫຼະ. ນີ້ເຫັນບໍ່? ຫຼາຍເຕີບແລ້ວ ທັງກະປູ ທັງຂຽດ ທັງປານະ ໃສ່ນຳກັນເລີຍ ປົນເປກັນໄປ. ໄປຕໍ່ ໄປຕໍ່ ໄປຕໍ່. ນ້ອງຊາຍເພິ່ນນຳໜ້າໄປກ່ອນແລ້ວ. ເພິ່ນ ແມ່ນກໍຊິນຳຫຼັງນີ້ແຫຼະ ຄ່ອຍໆ ຖ້າເພິ່ນບໍ່ເຫັນ ບ່າວແນມກໍຊິຈັບນະ. ເພິ່ນເຫັນກໍໃຫ້ເພິ່ນຈັບເລີຍ ເພາະວ່າເພິ່ນໄປກ່ອນແລ້ວ ເພິ່ນນຳໜ້າໄປກ່ອນ. ຊິໄດ້ຕໍ່ຢູ່ບໍ່? ຕອນນີ້ເຮົາກໍສິ້ນສຸດຂອງການເຍືອງແລ້ວນະພີ່ນ້ອງ, ສຸດແລ້ວນ້ຳໂຕນີ້. ນີ້ເຮົາກໍໄປເຍືອງນ້ຳໂຕໃໝ່ອີກ, ນ້ຳນ້ອຍໆໂຕໃໝ່. ໂຕນີ້ກຳລັງຍ່າງລັດປ່າຜາດົງມາພີ່ນ້ອງເອີຍ, ຍ່າງໄປຮອດຈຸດຫ້ວຍໂຕນັ້ນ. ສາຍເພິ່ນໄປກ່ອນ, ພໍໄດ້ຢູ່. ນີ້ໄດ້ຫຼາຍເຕີບຢູ່ເດ້ພີ່ນ້ອງ, ທັງຂຽດ ທັງກະປູ ທັງປານະພີ່ນ້ອງ, ພໍໄດ້ຢູ່ ພໍປົ່ນຢູ່ພີ່ນ້ອງເອີຍ. ນີ້ກຳລັງລັດປ່າກ້ວຍ, ນີ້ຮອດຫ້ວຍນ້ອຍນະ, ດຽວຊິລົງໄປນະພີ່ນ້ອງນະ, ຕ້ອງຂ້າມຫົວໂຕນີ້ໄປ. ຮອດແລ້ວ ມ ວ່າຊິໝານຢູ່ບໍ່ໂຕນັ້ນ ຫ້ວຍໂຕນີ້. ຕາມເບິ່ງຄືຊິບໍ່ມີດອກເນາະ ເພາະວ່າຄົນມາການຫຼາຍແລ້ວ. ນ້ອງຊາຍເພິ່ນຍິງປາກັງໄດ້ແລ້ວ ຮຽບຮ້ອຍ. ໂອ້ ໃນປາກມີທັງຂີ້ກະເດືອນນຳ ປາກັງກຳລັງກິນຂີ້ກະເດືອນ. ຈັບ ຍັດລົງໄປ ບໍ່ເຫຼືອ ແຍງເຮົາ. ໂອ້ ຜັກຂະແຍງ ຜັກຂະແຍງ ພີ່ນ້ອງ. ດຽວນີ້ບ່າວແນມພໍຜັກຂະແຍງເກັບກ່ອນ ເອົາມາປົນກັບຂຽດເຮົາ ກັບປາ ແຊບໆເດີພີ່ນ້ອງ. ບ່າວແນມພໍຂຽດອີກແລ້ວພີ່ນ້ອງ ນ້ອງຊາຍເພິ່ນບໍ່ເຫັນນະ. ນີ້ແຫຼະ ການມາຕາມຫຼັງກັນລະອຽດ ພໍໂລດ. ຂຽດງາມໆ.